ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະລັດຕະນະໄຕ ກໍຄືພະພຸດ ພະທຳ ພະສົງ ກໍຖວາຍຄວາມເຄົາລົບຍັງທ່ານພະມະຫາເຖລານຸເຖລະ ເພື່ອນສະຫະທຳມິກ ທຸກຮູບທຸກອົງ ໂດຍຄວາມເຄົາລົບນັບຖືຢ່າງສູງ. ກໍຂໍຈະເລີນພອນແຂກການນຳພາກລັດ ຂັ້ນແຂວງ ຂັ້ນນະຄອນ ຂັ້ນບ້ານ ແລະກະສັດທາ ອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ທີ່ໄດ້ພ້ອມພຽງກັນມາເຕົ້າມາໂຮມກັນຢູ່ ນະ ສະຖານແຫ່ງນີ້. ເວລານີ້ກໍເປັນເວລາທີ່ມີຄວາມໝາຍຄວາມສຳຄັນ ສຳລັບຊາວພຸດເຮົາທັງຫຼາຍ ທີ່ໄດ້ມາເຕົ້າມາໂຮມກັນ. ວັດຖຸປະສົງໃນການມາເຕົ້າມາໂຮມກັນໃນມື້ນີ້ ອັນທີໜຶ່ງ ກໍຄືການເທທອງຫຼໍ່ພະພຸດທະຮູບໄວ້ປະຈຳຢູ່ທີ່ສາລາໂຮງທຳຫຼັງໃໝ່ນີ້ເນາະ. ເຈົ້າພາບເຈົ້າສັດທາກະຈັກຜູ້ໃດເນາະ ກະເຈົ້າພາບລວມເນາະ ເຈົ້າພາບເຈົ້າສັດທາລວມ. ອັນທີສອງກະງານນີ້ ກະມີງານເອີ້ນວ່າຫົດສົງເຖລາພິເສກໃຫ້ແກ່ເຈົ້າອະທິການວັດ. ອັນນີ້ກະຊິແມ່ນລວມບໍ່? ເຈົ້າພາບລວມເນາະ ຊາວບ້ານ ກໍພ້ອມດ້ວຍທຸກໆພາກສ່ວນທີ່ໄດ້ພ້ອມພຽງກັນຈັດງານບຸນສອງຢ່າງນີ້ຂຶ້ນມາ ເພື່ອໃຫ້ເປັນມົງຄຸນແກ່ວັດ ເປັນມົງຄຸນແກ່ຊາວບ້ານ ຈຶ່ງໄດ້ຈັດກະກຽມຫ້າງຫາຕົກແຕ່ງສະຖານທີ່ ແລ້ວໄດ້ກາບອາລາທະນານິມົນພະສົງຈຳນວນຫຼາຍ ມາເປັນເນື້ອນາບຸນໃນການຮັບທັກຂິນາທານຂອງອອກຕົນຍາດໂຍມໃນມື້ນີ້. ສະນັ້ນ ການສ້າງພະພຸດທະຮູບກໍດີ ການຫົດສົງພະສົງເອົາເຈົ້າກໍດີ ກໍຖືວ່າເປັນຄ່ານິຍົມໜຶ່ງເນາະ ຂອງຄົນລາວເຮົາ ໂດຍສະເພາະການສ້າງພະພຸດທະຮູບນະ. ເຮົາກໍຖືວ່າສ້າງພະພຸດທະຮູບນີ້ເປັນສັນຍະລັກໄວ້ໃນພະພຸດທະສາສະໜາ ເພາະວ່າພະພຸດທະຮູບນີ້ເປັນສັນຍະລັກ ເອີ້ນວ່າຮູບຈຳລອງພະພຸດທະເຈົ້າ. ເພາະວ່າໃຫ້ເຮົາຊາວພຸດນີ້ ຜູ້ທີ່ສັດທາ ຫຼື ຜູ້ເຫຼື້ອມໃສໃນສາສະໜານີ້ ໄດ້ກາບ ໄດ້ໄຫວ້ ໄດ້ສັກກາລະບູຊາເນາະ. ສະນັ້ນ ການສ້າງພະພຸດທະຮູບນີ້ ອາດຈະສ້າງເປັນຫີນ ເປັນປູນ ເປັນໂລຫະ ອີ່ຫຍັງຕ່າງໆນີ້ໄດ້ໝົດເນາະ ບໍ່ໄດ້ຈຳເພາະວ່າຕ້ອງສ້າງໂດຍວັດຖຸສິ່ງນັ້ນສິ່ງນີ້ ອາດຈະເປັນເງິນ ເປັນຄຳ ເປັນແກ້ວ ເປັນອີ່ຫຍັງຕ່າງໆ ສ້າງພະພຸດທະຮູບນີ້ ໃຫ້ເຮົາໄດ້ກາບ ໄດ້ໄຫວ້ ໄດ້ສັກກາລະບູຊາ ເປັນສັນຍະລັກໃນທາງພຸດທະສາສະໜາ. ເພາະວ່າເຮົາສ້າງພະພຸດທະຮູບ ໂດຍສະເພາະພະພຸດທະຮູບທອງ ມັນຈະມີອາຍຸການເປັນຫຼາຍຮ້ອຍປີເນາະ ຫຼາຍຮ້ອຍປີ. ເຊັ່ນ ຄືພະເຈົ້າອົງຕື້ ແບບນີ້ ຢູ່ວັດອົງຕື້ ຢູ່ວຽງຈັນ ສ້າງແຕ່ສະໄໝພະເຈົ້າໄຊຍະເສດຖາທິລາດ ກໍຫຼາຍຮ້ອຍຫຼາຍພັນປີແລ້ວ. ຄັນເຮົາໄປເບິ່ງແລ້ວກໍຍັງຄືເກົ່າ ບໍ່ໄດ້ແຕກ ບໍ່ໄດ້ແຮງ ບໍ່ໄດ້ຫຍັງຫັ້ນນະເດ້. ເພິ່ນສ້າງມາຫຼາຍຮ້ອຍປີແລ້ວ. ສະນັ້ນເອົາທອງນີ້ມາຫຼໍ່ສ້າງພະພຸດທະຮູບ ຊິມີອາຍຸເນາະ ຊິມີອາຍຸໄຂຍາວນານໄດ໋. ສະນັ້ນຈະວ່າເຮົາເຮັດພະພຸດທະຮູບນີ້ ມັນຊິໄດ້ບຸນ ໄດ້ບຸນຫຼາຍບໍ່ແມ່ນ ໄດ້ບຸນຫຼາຍຢູ່ບ່ອນໃດ? ເພາະວ່າເຮົາສ້າງແລ້ວຄົນຊິໄດ້ກາບ ບໍ່ແມ່ນແຕ່ເຮົາຜູ້ດຽວໄດ້ກາບ ໄດ້ໄຫວ້ ໄດ້ສັກກາລະບູຊາ. ຜູ້ໃດໄປກໍໄດ້ກາບ ຜູ້ໃດມາກໍໄດ້ກາບ ບໍ່ວ່າພະສົງອົງຄະເຈົ້າ ຍາທ່ານ ຍາຄູ ອອກຕົນຍາດໂຍມເນາະ. ເຮົາສ້າງພະພຸດທະຮູບນີ້ນະ ຄັນເຮົາສ້າງແນວອື່ນນີ້ ຄົນບໍ່ຄ່ອຍຈະໄຫວ້ເນາະ. ຄັນເຮົາສ້າງພຸດທະຮູບ ສ້າງເຈດີໄປແບບນີ້ນະ ອັນນີ້ເຮົາສ້າງນະ ຍາທ່ານມາສັງເກດເບິ່ງເດີ ພໍ່ສັງເກດເບິ່ງ ເຮົາສ້າງສອງສິ່ງ ໜຶ່ງ ພະພຸດທະຮູບ ສອງ ແລະ ເຈດີ ໂດຍສະເພາະເຈດີນະ ເຈດີນີ້ກໍເຮົາສ້າງແລ້ວ ກໍທາງໃນເຮົາກໍເອົາພະພຸດທະຮູບໃສ່ຄືເກົ່າ ກໍເຮັດໃຫ້ຄົນໄດ້ກາບ ແຕ່ວ່າຄົນກາບ ຄົນໄຫວ້ ຄົນສັກກາລະບູຊາ ຄົນທີ່ໃຫ້ຄວາມສົນໃຈອີ່ຫຼີນະ ຄືເຈດີເນາະ. ສັງເກດເບິ່ງໂລດ ສ້າງເຈດີນີ້ຄົນທີ່ມັກໄປກາບເນາະ ນ້ອຍກໍຢ່າ ໃຫຍ່ກໍຢ່າ. ເອົ້າ ສັງເກດເບິ່ງແມ ທາດພະນົມນ້ອຍຢູ່ບ້ານດົງຖ້າເນາະ ເຮົາຮ້ອງວ່າທາດພະນົມນ້ອຍ ຊິໃຫຍ່ໄປຫຍັງທາດນັ້ນ ທາດນ້ອຍໆນະ ແຕ່ຄົນໄປບໍ່ເຄີຍຂາດ. ທາດນ້ອຍໆ ແຕ່ຄົນໄປກາບບໍ່ເຄີຍຂາດ. ຍິ່ງຍາມເພິ່ນເຮັດນີ້ຊິຮອດນະ ເດືອນສາມເພັງນີ້ແມ່ນເລີ່ມແລ້ວວະນີ້ ຊິເລີ່ມແລ້ວ ຄົນໄປກາບ. ອັນໜຶ່ງນັ້ນທາດ ສອງ ພະທາດໂພນ ເປັນສິ່ງສັກສິດຊ້ຳອີກ ກໍຢູ່ໃນຫັ້ນກໍແມ່ນພະພຸດທະຮູບ ທີ່ເຮົາເຫັນ ແລ້ວກໍພະທາດອີຫັງເນາະ ກໍໃນກໍພະພຸດທະຮູບເພິ່ນເອົາໃສ່ເນາະ. ແລ້ວກໍພະທາດອຸມຸງນີ້ ທີ່ເພິ່ນສ້າງ ທີ່ວ່າ ຄັນເວົ້າວ່າຫຼ້າສຸດແຫຼະ ເກືອບເຂົ້າສະຕະວັດແຫຼະ ຍາທ່ານຫຼັກຄຳນົນສ້າງ ເກືອບ 100 ປີ ຢູ່ລະຫາໂຄ ກໍຄົນກໍໄປໄຫວ້ ໄປກາບໄປໄຫວ້. ສັງເກດເບິ່ງເດືອນສອງເພັງ ຢູ່ທາດອຸມຸງ ຄົນໄປກາບໄປໄຫວ້. ແຕ່ຍາທ່ານມາສັງເກດເບິ່ງ ເຊັ່ນຄືທາດພະນົມຝັ່ງນັ້ນ ພະທາດອັນຫຍັງ ພະບາດບົນສັນ ອ້າວ ພະທາດຫຼວງໄປແບບນີ້ນະ ຫຼາຍໆພະທາດ. ອັນນັ້ນ ພໍອອກສັງເກດແລ້ວກະ ຢູ່ແຂວງບໍລິຄຳໄຊນີ້ເປັນຫຍັງ ຈັກເມືອງເປັນຫຍັງ ອັນນັ້ນນະ ອັນນັ້ນກໍພະທາດ. ຄົນເວລາໄປນີ້ ໂອ້ ຄົນຫຼາຍ ຮະ ເມືອງວຽງທອງເນາະ ເມືອງວຽງທອງນະ ຈັກທາດເປັນຫຍັງແຫຼະ ນີ້. ສະນັ້ນຈະວ່າ ມາສັງເກດເບິ່ງວ່າສ້າງພະພຸດທະຮູບກັບສ້າງເຈດີນະ ໃຫ້ພໍ່ແມ່ອອກສັງເກດເບິ່ງໂລດ ຄົນທີ່ຈະໄປກາບພະທາດ ທາດເຈດີນີ້ຫຼາຍ. ຄັນຝັ່ງນັ້ນກໍພະທາດຊຽງຊຸມຢູ່ໃນເຂດນີ້ ພະທາດພະນົມເນາະ ຫຍັງຕ່າງໆ. ຝັ່ງເຮົານີ້ສີໂຄດ ໄລ່ລົງມາແທ້ນີ້ນະ. ບັດນີ້ສ້າງພະພຸດທະຮູບໃຫຍ່ໆນີ້ນະ ໄປກາບຢູ່ກໍບໍ່ປານໃດໃດ. ເອົາ ສັງເກດແມ່ນຢູ່ຊາຍແດນ ຢູ່ວັດຊາຍແດນນີ້ໃຫຍ່ສູງເນາະ ໃຜໄປກະເສນເປັນສັນຍະລັກພະພຸດທະຮູບນະ. ແຕ່ຄົນໄປກາບບໍ່ພໍເທົ່າໃດໃດ. ຄົນໄປກາບໄປໄຫວ້ ຍາທ່ານສັງເກດ ໜຶ່ງ ບາດນີ້ໃກ້ໆເຮົາອີກ ຢູ່ປະເທດເພື່ອນບ້ານເຮົາ ຢູ່ອັນນັ້ນນະ ພູເຂົາມະໂນລົມນີ້ນະ ເຮົາເຫັນ ຫຼຽວເຫັນແຕ່ບ້ານເຮົານີ້ ກໍບໍ່ຄ່ອຍປານໃດໃດ໋ ຄົນໄປກາບໄປຫຍັງຢູ່ຫັ້ນນະ. ແຕ່ໄປສັງເກດເບິ່ງ ຄັນວ່າທາດນະ ໂອ້ ເຈດີນະ ຍາທ່ານວ່າ ໂອ້ ສ້າງເຈດີນີ້ ຄົນສົນໃຈ ຄົນມັກກາບມັກໄຫວ້ ແລ້ວກໍຈັດງານສະເຫຼີມສະຫຼອງປະຈຳປີ. ສັງເກດເບິ່ງໂລດ ທາດໃສກໍຢ່າ ຄັນທາດນະ ເພິ່ນຊິຈັດງານຂຶ້ນ ນ້ອຍກໍຢ່າ ໃຫຍ່ກໍຢ່າເນາະ. ໄປບາດນີ້ ຄັນແຖວເໜືອນີ້ ເໜືອສຸດລາວເຮົານີ້ ຢູ່ເມືອງສິງເນາະ ທາງເໜືອນີ້ເຂົາຊິມັກເຮັດເຈດີຢູ່ນຳຈອມພູເນາະ ຫຍັງຕ່າງໆ ເຂົາຊິສະຫຼອງນີ້ ຄົນນີ້ ໂອ້ຍ ໄດ໋ ເຮັດທາດເຈດີນີ້ເດີ. ຄັນຜູ້ໃດມີບາລະມີໄດ໋ ຄູບາອາຈານກໍດີ ຄັນພໍ່ອອກກໍດີເດີ ຄັນຜູ້ໃດມີບາລະມີໄດ໋ ມີບາລະມີ ມີຫຍັງ ບໍລິວານກວ້າງຂວາງເນາະ ຊັກຊວນໝູ່ຄູ່ຫຍັງຕ່າງໆເດ້. ນີ້ປັດຈຸບັນນີ້ ປັດຈຸບັນນີ້ ທີ່ມີອັນນັ້ນ ອັນທາງຢູ່ບ້ານເຫຼົ່າສຸລິຍະຄາມນີ້ ຢູ່ສະຫວັນເຮົານະ ແລ້ວເດນີ້ນະເນາະ ແລ້ວສຳເລັດແລ້ວ ເກືອບວ່າ 100% ແລ້ວເດນີ້ເນາະ. ດຽວນີ້ມີແຕ່ຊິຫາມື້ ຊິຈັດສະເຫຼີມສະຫຼອງແຕ່ລະປີ ແຕ່ລະປີ ຄືທາດອີຮັງ ແລະກໍທາດໂພນເນາະ. ຕອນນີ້ຍັງຊິປະຊຸມກັນຢູ່ວ່າ ຊິເອົາເດືອນໃດ. ເດືອນ 2 ມັນກໍມີແລ້ວຢູ່ສະຫວັນເຮົາ, ເດືອນ 3 ກໍມີແລ້ວ, ເດືອນ 1 ຄືທາດອີຮັງເນາະ, ເດືອນ 2 ກໍຄືທາດອຸມຸງ ແລະກະພະບາດບົນ ດາດມົນ ຮອຍພະບາດດາດມົນຢູ່ເມືອງພະລານ. ເດືອນ 3 ນີ້ແຮງຫຼາຍເນາະ, ເດືອນ 3 ເພັງນີ້ ພະທາດນາງລາວກໍແມ່ນເດືອນ 3 ເພັງ, ທາດສີໂຄດ ທາດໂພນ ເດືອນ 3 ເພັງໝົດ, ໃກ້ໆແຖວນີ້ ທາດພະນົມໄປບັດນີ້ເດ້. ຍັງແຕ່ເດືອນ 4 ເດືອນ 4 ນີ້ຢູ່ເຮືອນຫີນ ຢູ່ສະຫວັນເຮົານີ້ນະ. ນີ້ ເຈົ້າວ່າຢູ່ບ້ານເຫຼົ່າສຸລິຍະຄາມນີ້ ແລ້ວນີ້ຈັດທຸກໆປີ. ສັງເກດເບິ່ງເດີ ແມ່ອອກ ພໍ່ອອກເດີ ຄົນນະຊິມັກໄປກາບເຈດີນີ້ ສັງເກດເບິ່ງໂລດນະ. ເຈດີຢູ່ບ້ານເຫຼົ່າສຸລິຍະນະ ຄາມນະ ຫາກະແລ້ວນີ້ ແລ້ວກໍຊິຈັດແຈງ ຊິມອບ ຊິຫຍັງ ແລ້ວກໍຊິຈັດ ຊິເອົາມື້ໃດເປັນ ໃຫ້ມັນເປັນທາງລາທາງການ ເປັນປົກກະຕິໄປເລີຍໂລດ. ຕອນນີ້ຍາທ່ານຍັງຄິດໄວ້ຢູ່ ໜຶ່ງ ຄືເດືອນ 4 ເພັງ, ສອງ ຄືເດືອນ 5 ເພັງ, ສາມ ຄືເດືອນ 6 ເພັງເນາະ. ພະທາດຢູ່ບ້ານເຫຼົ່າສຸລິຍະຄາມນີ້ນະ 6 ເພັງກັບ 5 ເພັງ 4 ເພັງ ເຮັດທຸກໆປີເດ້. ສະນັ້ນຈະວ່າການສ້າງແມ່ນເດີ ສັງເກດສອງຢ່າງນີ້ ຍາທ່ານສັງເກດໄປໃສກໍຢ່າ ມາສັງເກດເບິ່ງ ສ້າງພະພຸດທະຮູບກັບສ້າງເຈດີ. ໂອ້ ຍາທ່ານວ່າ ບໍ່ແພ້ສ້າງເຈດີ. ຄົນມັກໄປກາບໄປໄຫວ້ ໄປບູຊົງບູຊາໄປ ໄຫວ້ໄປວອນ ໄປບະໄປບົນ ໄປຫຍັງຫຼາຍໆຢ່າງ ເຈດີນະ. ສະນັ້ນຈະວ່າສອງຢ່າງນີ້ ໄດ້ບຸນບໍ່? ໄດ້ບຸນຄືກັນແມ່ນ ເພາະວ່າສ້າງເຈດີນັ້ນເນາະ ສ້າງເຈດີນະ ມັນກະມີຢູ່ສີ່ຢ່າງເນາະ ສ້າງບັນຈຸສາລີລິກະທາດພຸດທະເຈົ້າ ແລ້ວກໍສ້າງ ບັນຈຸໃສ່ ເອີ້ນວ່າຄຳພີຕິກາ ເອີ້ນວ່າຫຼັກທຳຂອງພຸດທະເຈົ້າ ແລະກໍສ້າງບັນຈຸເຄື່ອງບໍລິຂານນີ້ນະ ແລະກະໂຕທີ່ເຮົາສ້າງປັດຈຸບັນນີ້ ເຈດີສ່ວນຫຼາຍບັນຈຸພະພຸດທະຮູບເນາະ ໃສ່ໄວ້ຢູ່ໃນເຈດີນະ ມີພະພຸດທະຮູບ ບໍ່ມີແນວອື່ນດອກ ສ່ວນຫຼາຍສ້າງເຈດີພຸດທະຮູບທີ່ບັນຈຸໄວ້ຢູ່ຫັ້ນ. ສະນັ້ນຈະວ່າການສ້າງເຈດີ ການສ້າງພະພຸດທະຮູບ ກໍຄືເຮົາຖວາຍເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ເອີ້ນວ່າຖວາຍແດ່ພະລັດຕະນະໄຕ. ສະນັ້ນມື້ນີ້ຄືເຈົ້າພາບເຈົ້າສັດທາ ທີ່ພາກັນສ້າງຫຼໍ່ພະພຸດທະຮູບໄວ້ຢູ່ໃນສາລາໂຮງທຳນີ້ ເພາະວ່າສ້າງໄວ້ຢູ່ໃນສາລາໂຮງທຳນີ້ເໝາະທີ່ສຸດ. ພະພຸດທະຮູບນີ້ແມ່ອອກເດີ ຄັນເອົາໄວ້ຢູ່ສິມ ແມ່ອອກກໍບໍ່ຄ່ອຍໄດ້ຂຶ້ນໄປກາບ ປິດເດ້ແມ່ອອກ. ເຈົ້າວ່າສ້າງພະພຸດທະຮູບນີ້ ຄັນສ້າງໄວ້ໃນສາລາຫໍແຈກນີ້ ຖືກຕ້ອງ ຖືກຕ້ອງທີ່ສຸດແມ່ອອກ. ໄດ້ເຈົ້າວ່າຖືກຕ້ອງ ເພາະວ່າສາລາໂຮງທຳນີ້ນະ ເປັນບ່ອນຊຸມຊົນຄົນ ຊຸມນຸມຊົນ ຜູ້ໃດມາເຮັດບຸນເຮັດທານ ວັນສິນວັນພະເນາະ ບ່ອນໄຫວ້ພະໄຫວ້ເຈົ້າ ເຮັດຫຍັງທຸກຢ່າງ ຄົນມາເຂົ້າສາລາໂຮງທຳນີ້ໝົດ ມາແລ້ວຄົນກໍໄດ້ກາບ. ຄັນເຮົາໄປສ້າງບ່ອນອື່ນນັ້ນ ມັນຫວິດຄົນແມ່ອອກ. ຍິ່ງຄືໄປສ້າງຢູ່ໃນສິມນີ້ ແລ້ວເພິ່ນປິດໄວ້ ໃຜເປັນຍາມ? ສ່ວນຫຼາຍກໍມີແຕ່ພະສົງອົງຄະເຈົ້າ ແລະ ພະໃນສິມ ໄປກາບ ໄປໄຫວ້ພະ. ໂຍມນີ້ກໍບໍ່ຄ່ອຍໄດ້ຂຶ້ນດອກສິມ. ຍິ່ງຄືທາງແຂວງສະຫວັນນະເຂດເຮົານີ້ຊ້ຳ ໄປແຮງ ມັນມີກົດໜຶ່ງ ລະບຽບໜຶ່ງວ່າ ພໍ່ອອກ ໂດຍສະເພາະແມ່ອອກນີ້ ຂຶ້ນສິມບໍ່ໄດ້ເລີຍນະ ຢ້ານບາບ ແຮງແລ້ວເລີຍ ຂຶ້ນໄປສິມບໍ່ໄດ້ຫັ້ນນະ. ຄັນປົກກະຕິນີ້ຄືຢູ່ແຖວວຽງຈັນນີ້ ເຂົ້າໄດ້ເດ້ ເຫັນບໍ່ ອົງຕື້ນີ້ກໍສິມໄດ້ຫາ ບໍ່ແມ່ນຫຍັງໃດ ປ້າຍເພິ່ນໄຂຕະຫຼອດເດ້ ເປັນສາລາເປັນສິມພ້ອມ. ເວລາເພິ່ນເຂົ້າໄປກໍໄປກາບໄປຫຍັງໄວ້ ຢູ່ວຽງຈັນນະ ວັດສີເມືອງໄປບາດນີ້ນະ ເຫັນບໍ່ ແມ່ອອກໄປສິມໄດ້ຫັ້ນ ສິມກັບສາລາຢູ່ຫັ້ນເລີຍ ຢູ່ວັດສີເມືອງ ເຫັນບໍ່ ເຂົາໄປໄຫວ້ຍາແມ່ສີເມືອງນະ ໄຫວ້ພະພຸດທະຮູບພ້ອມ ໄຫວ້ຍາແມ່ສີເມືອງພ້ອມ ໄຫວ້ຫຼັກເມືອງພ້ອມຢູ່ຫັ້ນ ໄຂຕະຫຼອດເລີຍນັ້ນ ສາລາຢູ່ຫັ້ນ. ຈະນັ້ນເພິ່ນຈັ່ງສ້າງແລະໄຂໄວ້ ແຕ່ວ່າຢູ່ສະຫວັນເຮົານີ້ບັດສ້າງອັນສິມນີ້ບັດປິດແມ່ອອກ ບໍ່ຄ່ອຍໄຂ ປິດໄວ້ເນາະ ໄຂເປັນຊ່ວງ ເພິ່ນໄຂຊ່ວງໃດສິມ ໄຂຍາມເພິ່ນລົງສັງຄະກຳເທົ່ານັ້ນ ໜຶ່ງ ອຸໂບສົດ ສອງ ບວດພະ ສັງຄະກຳສົງເດ້ ສາມມາກໍສູດຜ້າກະຖິນ ຍາມມີທອດກະຖິນນີ້ ເພິ່ນເອົາຜ້າກະຖິນຂຶ້ນໄປທອດ ສີ່ມາກໍອັບພານ ເຂົ້າບໍລິວານອັບພານກັນ ມາອັບພານກຳ ເຫຼືອຫັ້ນກໍປິດໄວ້ ບໍ່ສູ່ໄດ້. ເຈົ້າວ່າໄປສ້າງພະພຸດທະຮູບຢູ່ໃນສິມນັ້ນ ແມ່ອອກບໍ່ຄ່ອຍໄດ້ກາບ ບໍ່ຄ່ອຍໄດ້ຂຶ້ນໄປກາບ ຄືຍາທ່ານເວົ້າ ຍິງແມ່ອອກ ໂອ້ຍ ບໍ່ກ້າຂຶ້ນສິມ ຢ້ານບາບນະ. ພໍ່ອອກເຮົາກໍບໍ່ຄ່ອຍໄດ້ຂຶ້ນໄດ້ສິມ ແມ່ນບໍ່? ບໍ່ຄ່ອຍໄດ້ຂຶ້ນນະ ຄ່ອນຂ້າງຍາກນະ. ສ່ວນຫຼາຍເຮົາຂຶ້ນຢູ່ຫໍແຈກ ສາລາໂຮງທຳ. ສະນັ້ນຈະວ່າການສ້າງພະພຸດທະຮູບໄວ້ໃນສາລາໂຮງທຳນີ້ ຖືກຕ້ອງເດີ ຖືກຕ້ອງ ໄດ້ປະໂຫຍດ ແມ່ອອກກໍໄດ້ກາບ ໄດ້ໄຫວ້ ໄດ້ສັກກາລະບູຊາ. ບໍ່ວ່າຄົນມາຈາກທິດທັງສີ່ ມາຈາກທິດໃດທິດໃດກໍຢ່າ ມາເຂົ້າສາລາແລ້ວ ຊິໄດ້ມາກາບພະພຸດທະຮູບນີ້ ນີ້ ທີ່ວ່າເຮົາສ້າງນີ້ຖືກຕ້ອງອີ່ຫຼີ ແລະ ໃຫ້ສ້າງປະໄວ້ໃນສາລາພະພຸດທະຮູບເດີ. ແຕ່ວ່າເອົາໄວ້ຢູ່ໃນສິມນີ້ກໍໄດ້ ບໍ່ໄດ້. ແຕ່ວ່າເພິ່ນເອົາໄວ້ເປັນເວລາພະສົງອົງຄະເຈົ້າມີສັງຄະກຳແລ້ວ ເພິ່ນຂຶ້ນໄປແລ້ວເປັນບ່ອນກາບບ່ອນສັກກາລະບູຊາເດ້. ຄັນອັນນັ້ນອີ່ຫຼີນີ້ ໄວ້ນີ້ຖືກຕ້ອງແຫຼະ ການສ້າງຢູ່ໃນສາລາຫ້ອງທຳ ເປັນບຸນເປັນກຸສົນຫຼາຍໆເດີ. ເອົາລະເນາະ ສ່ຳນີ້ເນາະ ຍາທ່ານ ເວົ້າຫຼາຍກໍເມື່ອຍເນາະ ເມື່ອຍ ໄປພັກຜ່ອນໜ້ອຍ. ເອົາ ກະສຸດທ້າຍທ້າຍສຸດນີ້ ຍາທ່ານກໍຂໍຊື່ນຊົມອະນຸໂມທະນານຳທັງເຈົ້າອະທິການວັດ ການຈັດຕັ້ງບ້ານ ອອກຕົນຍາດໂຍມຊາວບ້ານດົງຜືເຮົາ ຈະໄດ້ມີຄວາມສະໝານສາມັກຄີ ພາກັນສ້າງສາລາໂລງທຳ ກໍຈົນສຳເລັດພຸ້ນລະເນາະ 90 ເປີເຊັນນະ ຢາກສຳເລັດແລ້ວ. ແລ້ວກໍຫຼັງຈາກນັ້ນກໍລະດົມທຶນຮອນກັນມາຈັດງານອີກ ຫຼໍ່ພະພຸດທະຮູບ ກໍເພື່ອຈະໄດ້ບັນຈຸໄວ້ໃນສາລາໂລງທຳຫຼັງໃໝ່ຂອງເຮົານີ້. ອັນນີ້ສະແດງເຖິງຄວາມສະໝານສາມັກຄີຂອງເຈົ້າອະທິການວັດ ແລ້ວກະການຈັດຕັ້ງບ້ານ ອອກຕົນຍາດໂຍມ ທີ່ໄດ້ພ້ອມພຽງກັນຂົນຂວາຍຫາເຈົ້າພາບເຈົ້າສັດທາ ຫຼາຍໆພາກສ່ວນ ທັງພາຍໃນປະເທດ ຕ່າງປະເທດ ຕ່າງບ້ານຕ່າງເມືອງ ມາຮ່ວມເປັນເຈົ້າພາບເຈົ້າສັດທາໃນການສ້າງຫຼໍ່ພະພຸດທະຮູບໃນມື້ນີ້. ອັນນີ້ຍາທ່ານໃນນາມຕາງໜ້າຄະນະສົງ ກໍຂໍຊື່ນຊົມອະນຸໂມທະນານຳເຈົ້າອະທິການວັດ ທີ່ໄດ້ທຸ່ມເທເສຍສະຫຼະ ໄດ້ນຳພາພໍ່ອອກແມ່ອອກບ້ານດົງຜື ສ້າງສາປະຕິສັງຂອນສາລາຫຼັງໃໝ່ນີ້ຈົນສຳເລັດເນາະ. ອັນນີ້ກໍຖືເປັນຖາວອນວັດຖຸໄວ້ໃນພະສາສະໜາອີກສ່ວນໜຶ່ງ ແລ້ວກໍການສ້າງ ນຳພາສ້າງຫຼໍ່ພະພຸດທະຮູບນີ້ກໍຖືເປັນຖາວອນວັດຖຸໄວ້ໃນພະສາສະໜາ ໃຫ້ອອກຕົນຍາດໂຍມຊາວພຸດເຮົາທັງຫຼາຍ ມາຈາກທິດທັງສີ່ ໄດ້ກາບໄດ້ໄຫວ້ໄດ້ສັກກາລະບູຊາ ເອີ້ນວ່າເປັນເນື້ອນາບຸນໃຫ້ແກ່ຊາວພຸດເຮົາທັງຫຼາຍ. ສະນັ້ນຍາທ່ານໄດ້ມາເປັນປະມຸກປະທານໃນການຫຼໍ່ພະພຸດທະຮູບໄວ້ຢູ່ ນະ ສະຖານທີ່ແຫ່ງນີ້ ກໍຂໍອ້າງອີງເອົາຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນຄວາມດີທັງຫຼາຍທັງປວງ ທີ່ເຮົາໄດ້ພ້ອມພຽງກັນໄດ້ທຳລົງໄປໂດຍກາຍ ໂດຍວາຈາ ໂດຍຈິດໃຈອັນເປັນກຸສົນແລ້ວ ກໍຂໍຄຸນງາມຄວາມດີເຫຼົ່ານັ້ນ ຈົ່ງມາປົກປ້ອງຄຸ້ມຄອງໃຫ້ພໍ່ແມ່ຄູບາອາຈານ ອອກຕົນຍາດໂຍມເຈົ້າພາບເຈົ້າສັດທາທັງໝົດ ຈົ່ງຢູ່ດີມີແຮງ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຫາຍພະຍາດໂລຄາ ປາດຖະໜາສິ່ງໃດເປັນໄປໂດຍຊອບປະກອບໂດຍທຳ ຂໍຄວາມປາດຖະໜາເຫຼົ່ານັ້ນຈົ່ງສຳເລັດ ຈົ່ງສຳເລັດ ຈົ່ງສຳເລັດ ທຸກອາດທຸກອົງ ທຸກທ່ານທຸກຄົນເທີ້ນ. ສາທຸ.